ລາຍການອອກມາແລ້ວພີ່ນ້ອງເນາະ ລາຍການສັ່ງໄມ້ບິນ ທາງອ້າຍເພິ່ນສົ່ງໄມ້ອອກມາແລ້ວເນາະ. ຕົກຢູ່ 23 ລ້ານ 9 ແສນ. ຍັງອີກລ້ານໜຶ່ງ ຍັງອີກແສນໜຶ່ງຮອດ. ສະແດງວ່າໂຕນີ້ນະ 5 ຄູນ 15 ນີ້ ເຮົາບວກເຂົ້າໄປແບບ ລາຄາສູງແດ່ໜ້ອຍໜຶ່ງແມ່ນບໍ່? ແມ່ນ ເພິ່ນຫຼຸດໂຕນີ້ ເພິ່ນຫຼຸດໂຕໃດ? ເພິ່ນຫຼຸດໂຕ ໂຕ 5 ຄູນ 15. ອໍ 5 ໃນບິນ ຄູນ 15 ບໍ່ບຸນບິນເກົ່າໂຕນັ້ນນະ 230,000. ເພິ່ນອາດຈະໄລ່ຄ່າສົ່ງຫຼືບໍ່ ຫຼືວ່າຈັ່ງໃດໂຕນີ້. ຍັງບໍ່ເຫັນມີຄ່າສົ່ງຫັ້ນນະ. ຄ່າສົ່ງຕ່າງຫາກ ອີກເນາະ ບວກຄ່າສົ່ງຕ່າງຫາກ ພີ່ນ້ອງເນາະ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ມາພົບມາພໍ້ກັນຢູ່ທີ່ບ້ານຕູ້ເຈັດປີອີກຄືເກົ່າເດີ ພີ່ນ້ອງເດີ. ຈັກເຮັດອີ່ຫຍັງເນາະ ພີ່ນ້ອງ ລູບຄຳລູບຄຳຢູ່ ພໍ່ຕູ້ນີ້ກໍໄດ້. ໂດຍ ສະບາຍດີຕູ້. ໂດຍ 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 ໂດຍ. ເຮັດຫຍັງລູບຄຳລູບຄຳຢູ່? ໂອ້ຍ ຮະ ເຮົາເມືອແຕ່ພຸ້ນ ເຮັດຊວນແບກຟືນ ໄປແບກຟືນ. ໂດຍ ໄປເອົາຟືນ. ຄືລູບຄຳລູບຄຳຢູ່ ມັນເປັນແນວໃດແນວນີ້? ນີ້ ນີ້ ຮະ ຮະ ເລີຍນະ ງາມໄມ້ນີ້. ໄມ້ງາມ. ເອີ ໄມ້ງາມ. ເຮັດ ມັນແຕກບໍ່ ຫຼືແນວໃດ? ເອີ ມັນແຕກ ປະຢູ່ກະເດັດນີ້. ໂອ້ ມອດກິນ. ມອດກິນໄວແທ້. ໂດຍ ມອດໄດ້ໃຊ້ກິນໄວແທ້. ນີ້ ປວກຕິ? ປວກກິນ. ບໍ່ໄດ້ແມ່ນມອດ. ລະມອດກິນ. ບໍ່ແມ່ນ ບໍ່ແມ່ນ. ວາງໄວ້ໃສ່ດິນມັນກະແບບນີ້ແຫຼະ ມັນກະອັນນັ້ນແຫຼະ. ໂດຍ ມັນກະມາໂລມແຫຼະ ມາໂລມ. ອັນນີ້ບໍ່ຮູ້ວ່າໄມ້ຫຍັງໂຕນີ້ເນາະ. ນີ້ໄມ້ດູ່ນີ້. ບໍ່ແມ່ນ ບໍ່ແມ່ນໄມ້ດູ່ ເຈົ້າວ່າໄມ້ແດງກໍບໍ່ຈັກໂຕນີ້. ນີ້ ນີ້ ເອີ ໄມ້ແດງຄືກັນ ແບບນີ້. ອັນນີ້ໜ້າຊິໄມ້ແດງເນາະ. ໂອ້ ຖ້າເປັນໄມ້ແດງມັນກໍດີແຫຼະເນາະ. ໂອ້ ດີ. ມັນກໍແໜ້ນໜາແຫຼະ. ໂດຍ ອັນນີ້ບໍ່ຮູ້ວ່າໄມ້ກອກບໍ່ຈັກນີ້. ໄມ້ກອກນີ້ ໄມ້ກອກນ້ຳນີ້ເນາະ. ກອກນ້ຳ ນີ້ ແຕ່ຖ້າໄດ້ສ່ຳນີ້ ສ່ຳນີ້ນີ້ຄັກແລ້ວນີ້. ໂດຍ ແລ້ວກໍໂຕນີ້ນີ້ ໂຕນີ້ກໍແກ່ນຢູ່ນີ້ກໍໄດ້. ນີ້ແກ່ນ ໄດ້ ໄດ້. ພີ່ນ້ອງເອີຍເນາະ ໂຕໃດທີ່ວ່າມັນບໍ່ງາມນະໂຕ? ຮະ? ອັນເສົາເຈົ້ານີ້ມັນແຕກນະ. FC ຄອມເມັນມາຢູ່ວ່າເສົາໄມ້ມັນແຕກ ພີ່ນ້ອງເອີຍເນາະ. ອໍ ໂຕນີ້ບໍ່? ເອີ ນີ້ ນີ້ ໂຕນີ້ເຮັດ. ອໍ ອັນນັ້ນມັນລະຫວານີ້. ນີ້ເດ້. ໃຊ້ໄດ້ບໍ່ນີ້ຫວາ? ມັນໜ້າຊິໄດ້ຢູ່ລະຫວາ ມັນແຕກແຕ່ໝ່ອງນີ້ຊື່ໆ. ແຕກອັນນີ້ບໍ່ຊື່ໆ. ອັນນີ້ມັນແຕກຢູ່ໃນເທິງ. ຮະ? ແບບນີ້ ບໍ່ໄດ້. ເອີ ມັນແຕກຢູ່ໃນເທິງຊື່ໆ. ມັນຕາກແດດຫຼາຍ ເພາະວ່າໄມ້ບໍ່ແມ່ນໄມ້ເປະ ເອີຍ ບໍ່ແມ່ນໄມ້ຕາຍ. ໄມ້ເຂົາເຈົ້າເຮັດແລ້ວເຂົາເຈົ້າກໍເອົາລົງມາໂລດ ແລ້ວເຂົາເຈົ້າກໍມາສົ່ງເລີຍ ແລ້ວມັນມາຖືກນ້ຳ ຖືກອັນນ່າ ແສງແດດບາດນີ້ເນາະ. ໂດຍ ໂດຍ. ມັນກໍເປັນແບບນີ້ແຫຼະ ບໍ່ວ່າເຮືອນຫຼັງໃດ ຄັນວ່າແບບມັນຖືກ ພີ່ນ້ອງເອີຍເນາະ ມັນຖືກແດດ ຖືກນ້ຳ ມັນກໍກອບ ມັນກໍ ຖືກນ້ຳ ແມ່ນ ໃຊ້ໄດ້ ນີ້ກໍແບບບາດ ບາດ ບາດນີ້ ບໍ່ ອັນນີ້ແຫຼະ ດຽວເຮົາ ຖາກໄດ້ນີ້ແຫຼະ ດຽວຊຸມເຮົາ ອັນ ຊິສັ່ງໄມ້ນຳລາວຢູ່ ຊິສັ່ງໄມ້ນຳຜູ້ທີ່ວ່າເພິ່ນມາສົ່ງເສົານີ້ແຫຼະ. ໂດຍ. ໃຫ້ລາວມາປ່ຽນໃຫ້. ໂດຍ. ເອົາເສົາມາປ່ຽນໃຫ້ເຈົ້າ. ໂດຍ. ເນາະ ແບບວ່າເສົາມັນບໍ່ງາມເດ້. ໂດຍ. ມັນບໍ່ງາມເຮົາກໍຕ້ອງປ່ຽນແຫຼະ ເຮັດຄືເຮືອນນ້ອງນ້ຳຫັ້ນແຫຼະ ເສົາມັນບໍ່ງາມກໍປ່ຽນເອົາ. ໂດຍ ໂດຍ. ເພິ່ນປ່ຽນໃຫ້ຢູ່. ສະບາຍດີຫຳ ເບິດສອງເລີຍເນາະ. ສະບາຍດີບັກຫຼ້າ. ບ້ານສວນ ບໍ່ແມ່ນເດ້ເນາະຕຸ. ໂດຍ. ແມ່ນບໍ່ ບ້ານສວນ? ບ້ານສວນ. ບ້ານສວນແປວ່າຫຍັງຕຸ? ບ້ານສວນລະ ສະບາຍຢູ່. ສະບາຍຢູ່. ເອີ ສະບາຍ. ເອີ ອັນນີ້ກໍ ງາມ ງາມ ໄມ້ໂຕນີ້ນະ ງາມ ຖືວ່າໂອເຄ. ນີ້ເບິ່ງນີ້ ມັດ ໂອ້ ຂີ້ດິນໂອບໄປຊື່ ຂີ້ດິນມັນໂອບຕອນອັນນັ້ນ ໂດຍ ຕອນອັນຝົນຕົກຫັ້ນແຫຼະ ອັນນີ້ນະ ມັນບໍ່ໄດ້ເປັນຫຍັງດອກ ມັນງາມຢູ່ ອັນນັ້ນມັນມີແຕ່ໂຕນີ້ແຫຼະເສຍຫາຍນະ ໂຕນີ້ນະ ໂຕນີ້ມັນແຕກ ນີ້ ມັນແຕກແຕ່ຢູ່ໃນເທິງນີ້ພີ່ນ້ອງເນາະ ໂດຍ ລອງປີນເບິ່ງດູ ໂຕໃດທີ່ວ່າມັນຂີ້ຮ້າຍນະ ເຮົາຊິໃຫ້ເພິ່ນມາປ່ຽນໃຫ້ ໃຊ່ ເສົາໃຫຍ່ເດ້ພີ່ນ້ອງເອີຍເນາະ ໂດຍ ໃຫຍ່ເລີຍເນາະ ໜ້າ 15 ບໍ່ຈັກນີ້ ປີນດູຫາ ປີນຊ່ອຍພໍ່ດູ ປີນ ເອົາ ຫຍັບໄປກ່ອນໂຕນັ້ນ ຫຍັບໄປ ປີນເບິ່ງບັດນີ້ ອ້າວ ລະວັງທັບມືເດີຕູ້ ນີ້ໄດ້ຫັກໄດ້ນີ້ ອໍ ມັນແຕກເນາະ ມັນແຕກນີ້ ໂອ້ ມັນແຕກ ໂອ້ ໂຕນີ້ບໍ່ງາມ ໂຕນີ້ເນາະ ບໍ່ງາມ ມາໃຊ້ບໍ່ໄດ້ ຄິດໜັກເດ້ບັດນີ້ເນາະ ໂດຍ ມັນແຕກຂະໜາດເລີຍພີ່ນ້ອງ ນີ້ມັນແຕກຫຼາຍເລີຍເນາະ ກັນຈົວນີ້ ໂອ້ຍ ແຮງກະແຕກແລ້ວນີ້ ຮະ ກັນຈົວກະເງ່ໆນີ້ ຈົວ ໂດຍ ແບບໃດຄືຈົວ ນີ້ ກົບບໍ່? ກົບນີ້ ອໍ ກົບໄມ້ເນາະ ກົບໄມ້ນີ້ ນີ້ ກົບກະບໍ່ຫວິດຕູ້ເອີຍ ບໍ່ຫວິດໄດ້ນີ້ເດ້ ກົບມັນກະຊິເຂົ້າມາພີ້ແຫຼະ ຮອດໃນພີ້ແຫຼະພີ້ ໂດຍ ນີ້ ຕາຍ ນີ້ເນາະ ໃຊ້ບໍ່ໄດ້ນີ້ ນີ້ ແຕ່ເພິ່ງນີ້ໄດ້ນີ້ ແມ່ນໆ ໃຊ້ບໍ່ໄດ້ດອກນີ້ນະ ມັນແຕກໂພດເນາະ ມັນ ນີ້ຕະລຳ ໂຕໜຶ່ງນີ້ປ່ຽນໃໝ່ ປ່ຽນໂຕນີ້ເນາະ ປ່ຽນໂຕ ປ່ຽນອັນໜຶ່ງ ປ່ຽນໂຕນີ້ ແລ້ວກະໂຕໃດອີກບາດນີ້? ນີ້ໆໆ ປ່ຽນໝົດອັນນີ້ ນີ້ ໃສ? ນີ້ ເອົາໂຕນີ້ພ້ອມ ນີ້ ເອົາໂຕນີ້ພ້ອມ ນີ້ ນີ້ ອໍ ໂຕນີ້ພ້ອມ ແມ່ນໆໆໆ ຂີ້ຮ້າຍໂຕນີ້ກໍໄດ້ ນີ້ ໄມ້ມັນຄວາມໄມ້ເປັນເນາະ ໂດຍ ເຮືອນນ້ອງໄຊກະບີເຫີບມາຍະຢູ່ ເພາະວ່າເຮົາເອົາມາແລ້ວເຮົາມາຕາກແດດໄວ້ ບາດນີ້ມັນລົດອັນນ່າ ແຕກພີ່ນ້ອງເນາະ ໂດຍ ອີກຢ່າງໜຶ່ງມັນກະເປັນໄມ້ແບບວ່າບໍ່ຄັກຫັ້ນນະ ໄມ້ບໍ່ຄັກ ເຮົາບໍ່ໄດ້ແບບຕາມໃຈເຮົາພີ່ນ້ອງເນາະ ໂດຍ ຕາມທີ່ໃຈເຮົາຢາກໄດ້ ເຮົາຄະແນນວ່າ ເຮົາເນັ້ນ ນີ້ ເຮົາເນັ້ນກໍເນັ້ນບໍ່ໄດ້ດອກ ໄມ້ຄຸມື້ນີ້ມັນອຶດພີ່ນ້ອງເນາະ ມັນຄ່ອນຂ້າງຊິຫາຍາກເນາະ ຍາກ ໄມ້ນີ້ ຫາຍາກເນາະ ຕູ້ເລຍເນາະ ໂດຍ ຫາໄມ້ນີ້ຍາກ ມາ ກັນບໍ່ໄດ້ແຕກແບບນີ້ນີ້ ກໍໂອເຄເນາະ ໂອເຄ ມັນກໍຊິໃຊ້ໄດ້ຢູ່ ໃຊ້ໂດຍ ໂດຍ ມາໄດ້ຈັກມື້ແລ້ວເດ້ນີ້ ມັນຝົນຖືກຈັກຮອບແລ້ວ ຖືກຫຼາຍຮອບເຕີບແລ້ວຝົນເນາະ ຖືກອັນນີ້ເນາະ ສາມ ຖືກສາມຮອບແລ້ວບໍ່? ສາມຮອບແລ້ວ ຝົນຖືກຫັ້ນນະ ໂດຍ ສາມຮອບຖືກແລ້ວ ຈະພໍແລ້ວ ມັນຈັ່ງອັນນັ້ນເນາະ ມັນຈັ່ງ ໂດຍ ບີເຫີບມາຍະຢູ່ ຫຼາຍຄົນເພິ່ນກໍຄອມເມັນມາພີ່ນ້ອງ ໂອ້ຍ ອ້າຍເຫີບເວົ້າ ຮະ ອ້າຍເຫີບເວົ້າ ອ້າຍຫຍັງເກາະ? ອ້າຍເຫີບ ເຂີບນັ້ນນະ ອ້າຍເຫີບ ອ້າຍເຫີບ ເຫີບໄດ້ບາດນີ້ ເຫີບ ເວົ້າກັບເຮົາໄປເບິ່ງແປ້ນນີ້ ໄປເບິ່ງເຮືອນຕັກນີ້ ເຫັນເວົ້ານີ້ ໄປນີ້ເຊຍແລ້ວໄດ້ ອາລຽກ ອາລຽກ ໄປນີ້ເຊຍແລ້ວໄດ້ນີ້ ອັນໄປເຊຍແລ້ວນີ້ ລາວວ່າໄມ້ນີ້ ໄມ້ມັນ ອັນໄມ້ເສົາເຈົ້ານີ້ມັນໃຊ້ງານບໍ່ໄດ້ ໄປໃຊ້ງານບໍ່ໄດ້ແລ້ວ ອັນນີ້ ອັນໄປປ່ຽນໂຕນີ້ ກັບໂຕນີ້ມັນເຈົ້າປ່ຽນນີ້ແລ້ວໄປ ດຽວຊິໃຫ້ເຂົາເຈົ້າປ່ຽນໃຫ້ນີ້ນະ ດຽວໃຫ້ເຂົາເອົາມາປ່ຽນໃຫ້ໃໝ່ ອັນໂຕນີ້ກໍປ່ຽນໃຫ້ໃໝ່ໄປເລີຍໂຕນີ້ນະ ນີ້ເຮັດເຮືອນກໍເຮັດແບບນີ້ ກໍໃຊ້ກໍແບບນີ້ ແບບອັນນີ້ກໍຍັງໜ້ອຍດຽວອັນນີ້ ແມ່ນໆໆ ເວລາເຮົາກົບກໍບໍ່ຫວິດດອກ ເອົ້າ ມັນແຕກແຮງແຫຼະ ມັນແຕກພີ້ຮອດພີ້ເນາະ ໂດຍ ມັນອັນນັ້ນພີ່ນ້ອງເອີຍເນາະ ແບບວ່າມັນກໍບໍ່ຄັກຫັ້ນນະເນາະ ສອງອັນນີ້ລະວ່າ ສອງອັນເນາະ ໂດຍ ສອງອັນ ອັນນີ້ນີ້ ນີ້ງາມແລ້ວນີ້ ອັນນີ້ ອັນນີ້ງາມແລ້ວ ງາມແລ້ວ ງາມແລ້ວ ໂອ້ ຖ້າໄດ້ແບບນີ້ເບິດນີ້ ໂອ້ ເຮືອນພໍ່ຕູ້ນີ້ ຢູ່ 100 ປີພຸ້ນແຫຼະນີ້ເນາະ ໂດຍ ຢູ່ໄດ້ 100 ປີພຸ້ນແຫຼະພີ່ນ້ອງເອີຍເນາະ ອັນນີ້ບໍ່ໄດ້ປ່ຽນກະຢານີ້ ບໍ່ ໂຕນີ້ມັນໃຊ້ໄດ້ຢູ່ ຊຸມນີ້ ໃຊ້ໄດ້ຢູ່ນີ້ ໂອເຄຢູ່ດອກພີ່ນ້ອງເອີຍເນາະ ນີ້ທາງບໍ່ ນີ້ບໍ່ ອັນນີ້ນີ້ ມັນແຕກແຕ່ຢູ່ໝ່ອງນີ້ລະຫວາ ແຕກແຕ່ຢູ່ໝ່ອງນີ້ຕຸ ມັນບໍ່ໄດ້ອັນນັ້ນ ລອງປີ້ນເອົາມືຕຸ ແປະຈະອາຍປ່ຽນໃສ່ໃນໄມ້ ເບິ່ງຫຼາຍອັນ ເບິ່ງຫຼາຍອັນ ມັນຈັ່ງອັນນັ້ນຮູ້ ແຕກຄືກັນຕິນີ້ກໍໄດ້ ໂດຍ ສາມອັນພຸ້ນເດ້ນີ້ ນີ້ ນີ້ ໂອ້ຍ ໂອ້ ນີ້ ນີ້ ຄັກເລີຍນີ້ ຮອດນີ້ເລີຍ ຈີກຮອດໃນພຸ້ນ ດຸນ ໂອ້ ສາມອັນເລີຍ ສາມອັນເລີຍນີ້. ແນ່ນີ້ ພີ່ນ້ອງເບິ່ງແນ່ນີ້ ພີ່ນ້ອງເອີຍເນາະ. ໂດຍ ນີ້ ນີ້ ໄມ້ມັນເປັນໄມ້ກອງນ້ຳອັນນີ້ເນາະ. ໂດຍ ມັນລົດ ມັນແຕກ ທາງໝົດ ນີ້ ເບັດບອກກັນ ເຫຍື່ອນີ້ໝົດ. ແມ່ນ ຮອຍມັນແຕກລາວ ພີ້ ຍາວຮອດພີ້ເນາະ. ໂດຍ ນີ້ ໂອ້ ນີ້ ຮອດພີ້ ຮອດພີ້ເລີຍເນາະ. ໂດຍ ນີ້ ສຸດເລີຍນີ້ ນີ້ ໂອ້ ນີ້ ນີ້ ງານເຂົ້າເລີຍ ພໍ່ຕູ້ອາລຽດ ສາມອັນເລີຍເນາະ. ໂດຍ ເຊັກເບິ່ງດີໆ ຕູ້ ມັນມີຕົວໃດແດ່? ຕົວນີ້ເດ້ ຕົວນີ້ກໍອັນດຽວກັນບໍ່? ອັນນີ້ເດ້ ອັນນີ້ເດ້ ຊິບໍ່ໄດ້ປ່ຽນບໍ່? ອັນນີ້ນີ້ ອັນນີ້ໄດ້ຢູ່ບໍ່ນີ້? ໄດ້ຢູ່ບໍ່? ເບິ່ງຊິວ່າ ອ້າວ ໄມ້ນີ້ຕົວໜຶ່ງ ປ່ຽນເດີ ນີ້ເດີ ປ່ຽນ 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 ເບິ່ງອັນນີ້ກ່ອນ ກະຊິ ພີ່ນ້ອງເອີຍເນາະ ເອົາມາກອງມ້ຽນ ມັນຕາກແດດເປັນອັນນີ້ເນາະ ໄມ້ນີ້. ໂອ້ຍ ອໍ ບໍ່ໄດ້ແຕກ ແຕກແຕ່ຢູ່ ບໍ່ໄດ້ ບໍ່ໄດ້ ຮະ ໃຊ້ໄດ້ບໍ່ນີ້? ແຕກຮອດໃສນີ້? ໂອ້ ມັນແຕກເລີຍນີ້ ເວລາເຮົາກໍຜ່າ ເຮົາເອົາມາອັນ ນີ້ ອັນນະ ອັນໂຕນີ້ ອັນນີ້ເຂົາເຈົ້າບາກໄວ້ນີ້ນະ ຊິເປັນທາງກົກເນາະພີ່ນ້ອງ. ນີ້ ແມ່ນ ທາງກົກເອົາໄວ້ຕັ້ງຂະໜາບກັບເສົາຫັ້ນແຫຼະ. ໂດຍ ພໍແລ້ວນີ້. ດຽວລໍຖາມທາງບ່າວບຸນເພິ່ນອີກກ່ອນ. ໂດຍ ຖາມວ່າຊິປ່ຽນໃຫ້ຈັກຕົ້ນຈັກເສົາພີ່ນ້ອງເນາະ ເພາະວ່າເສົານີ້ມັນຕາກແດດຫຼາຍແລ້ວ ມັນກະກອບກະຫຍັງຫັ້ນນະເນາະ. ນີ້ເຮັດບໍ່ໄດ້ນີ້. ຫື? ບໍ່ໄດ້ແລ້ວ. ໂອ້ ໂຕນີ້ຫາບໍ່ໄດ້ແນ່ນອນ ໂຕນີ້ນະ ບໍ່ເອົາ ບໍ່ເອົາ ບໍ່ເອົາ. ເວລາເຂົາເຈົ້າເອົາມາແຫຼະ ເຈົ້າອັນ ເອົາລຽງໄວ້ດີໆເດີ ໄມ້ເດີ. ໂດຍ ໄມ້ຊຸມເຮົາສັ່ງມາໃຫ້ຫັ້ນແຫຼະ. ໂດຍ ອັນນ່າ ເຮົາຫາອັນໄມ້ຮອງ ຮອງ ແລ້ວກະເຮົາກະເອົາໄມ້ວາງໄວ້ ວາງໄວ້ ແລ້ວກະອັນນ່າ ຫາແນວທັບມ້ຽນ. ໂດຍ ແບບວ່າເພື່ອເຂົາເຈົ້າຊິມາເຮັດ ຢ້ານມັນກອບຫັ້ນນະ. ໂດຍ ຄືແບບນີ້ແຫຼະ ນີ້ຄືເຈົ້າມ້ຽນເສົາໄວ້ນີ້ແຫຼະ. ໂດຍ ເພາະວ່າເຮົາຊິເລີ່ມສັ່ງໄມ້ໃຫ້ເຈົ້າແລ້ວ. ໂດຍ ລາຍການມາແລ້ວນີ້ ລາຍການໄມ້ ອັນ ສ້າງເຮືອນໃຫ້ເຈົ້ານີ້ ກໍຄື ໜຶ່ງ ໄມ້ 5 ຄູນ 15 ໂດຍ ປະມານ 16 ໂຕ ຄາງຂະໜາບມັນນີ້ແຫຼະ. ໂດຍ ຄາງຂະໜາບມັນ ຄາງບົນກັບຄາງລຸ່ມ ພີ່ນ້ອງເອີຍເນາະ. ໂດຍ ແລ້ວກໍມີໄມ້ 5 ຄູນ 10 ນີ້ 80 ໂຕ ພີ່ນ້ອງເອີຍເນາະ. ໂດຍ 80 ໂຕ ແລ້ວກໍໄມ້ 48 60 ໂຕ ແລ້ວກໍໄມ້ແປ້ນປູ ແປ້ນປູນີ້ 40 ແຜ່ນ. ໂດຍ ເນາະ ປະມານນີ້ ຍາວ 5 ແມັດ ພີ່ນ້ອງເອີຍເນາະ. ໂດຍ ດຽວຊິລົງມື້ນີ້ແຫຼະ. ໂດຍ ຊິໃຫ້ເພິ່ນໄລ່ລາຄາມາໃຫ້ເບິ່ງນຳກັນ. ໂດຍ ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າຊິເບິດເທົ່າໃດແຫຼະເນາະ. ໂດຍ ເພາະວ່າໄປເອົາໃບນຳຊ່າງແຫຼມາແລ້ວຫັ້ນນະ ໄປເອົາໃບນີ້ແຫຼະ ໃບທີ່ເພິ່ນຈົດນັ້ນແຫຼະ. ໂດຍ ກໍເລີຍຊິມາແຈ້ງພໍ່ຕູ້ອາລຽດເພິ່ນເນາະ. ໂດຍ ເພາະວ່າເພິ່ນມາສົ່ງໄມ້ສົ່ງຫຍັງ ເຮົາກໍຕ້ອງຫາໄມ້ມາຮອງ ມາຮອງແລ້ວເຮົາກໍເອົາລຽງໄວ້ດີໆ ແນບໄວ້ດີໆ ເພາະວ່າ ໂດຍ ເວລາມັນຖືກແດດແລ້ວມັນຊິແບບ ມັນຊິຫ້າວ ແລ້ວມັນຊິກອບຫັ້ນນະ. ໂດຍ ໂດຍ ມັນຊິງໍລະງ່ອງລະແງ່ງຫັ້ນນະ. ໂດຍ ເຮົາເຮັດໂລດ. ມັນມາໃໝ່ລະ ເຮົາເຮັດ. ຖ້າໄມ້ມາແລ້ວເຈົ້າ ອັນ ຊວນລູກຊວນເມຍເຈົ້າ ອັນ ມ້ຽນດີໆຫັ້ນນະ. ໂດຍ ເພາະວ່າໄມ້ມັນເປັນໄມ້ເປັນເດ້ເນາະ. ໂດຍ ຄັນວ່າຊິໄປສັ່ງໃນໂຮງ ອັນ ແບບວ່າເຂົາເຈົ້າເອົາມານະ ມັນ ປາໂທ້ ລາຄາມັນເທົ່າໂຕເລີຍພີ່ນ້ອງ. 20 30 ໂຕນີ້ບໍ່ຢູ່ແລ້ວເນາະ ເອີຍ 20 30 ລ້ານນີ້ບໍ່ຢູ່ແລ້ວ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ໄປເຮັດແນວໃດອັນນີ້ ຕາກແດດໂພດບໍ່ຈັກ ມັນລົດກອບຄັກປານຫຍັງ. ເພາະວ່າ ມັນເປັນໄມ້ເປັນເນາະ. ແມ່ນ ເປັນໄມ້ເປັນ ນັ້ນແຫຼະພໍ່ຕູ້ເນາະ. ງາມໆ ງາມ ປຸລຸປຸລອຍຢູ່ພຸ້ນເນາະ. ງາມ ເອົາລົງແຕ່ລົດມາເປັນງາມອີ່ຫຼີ. ກໍງາມ ກໍງາມ ມັນ ພິກສາມພິກກໍຍັງ ເອີ ຍັງບໍ່ເປັນ ງາມຄືເກົ່າຢູ່. ເອີ ງາມຄືເກົ່າ. ມັນຖືກຝົນພ້ອມ ບາດນີ້ມັນແດດໃສ່ບາດນີ້. ນີ້ແຫຼະ ແດດ. ມີຈັກໂຕທີ່ວ່າຊິໃຫ້ເຂົາເຈົ້າເອົາປ່ຽນໃຫ້? ນີ້ໆ ປ່ຽນໃຫ້ແລ້ວ ນີ້ໆ. ໜ້າຈະສອງໂຕນີ້. ນີ້ໆ ປ່ຽນໂຕນີ້ແລ້ວກໍກັບໂຕນີ້ແລ້ວ. ສອງໂຕເນາະ. ເອີ ສອງໂຕນີ້ເຮົາວ່າ. ອັນນີ້ເດ້ຊະ ບັດອັນໂຕນີ້ນີ້ ມັນເປັນແນວໃດ ຄືບັດຍາວຢຽດເລີຍ? ອັນນີ້ນີ້ ເພິ່ນປ່ຽນນີ້ກໍປ່ຽນໝົດແລ້ວນີ້. ມັນຍາວຮອດພຸ້ນເລີຍເດ້. ຍາວຮອດຢູ່ພຸ້ນແລ້ວ. ເວລາບາກເວລາຫຍັງມັນຊິເປັນ ມັນຊິໃຊ້ໄດ້ບໍ່? ໄດ້ບໍ່ນີ້? ເຮັດຂ້າງນີ້ກະ ລອງປີ້ນເບິ່ງດູຫາຕຸ. ຂ້າງນີ້ກະເອົາ ປີ້ນຕົວແຕກຂຶ້ນມາດູ. ປີ້ນ ໂຍກໄປຝັ່ງໜ້າ. ເອີ ເອີເດ. ນີ້ ເພິ່ນຊິບາກຮອດໃສນີ້ ເວລາເພິ່ນເຮັດຂະໜາບ. ມັນຊິແຕກໄປເລີຍນະ ຄອງເລີຍນະ. ດຽວໂທຫາເພິ່ນກ່ອນແປັບໜຶ່ງ. ສົມມຸດ ແຕກຫຼາຍອີ່ຫຼີນີ້ເນາະ. ມັນເປັນໄມ້ເປັນ ມັນເປັນໄມ້ເປັນ ແລ້ວກໍໄມ້ທີ່ວ່າມັນຖືກແດດແລ້ວມັນແຕກງ່າຍນີ້ນະ. ແຕກງ່າຍ ຖືກແດດ. ເນາະ. ແຕ່ວ່າ ດຽວເຮົາກໍອັນນີ້ໃຫ້ໄປຊົມວ່າເໝາະ. ແມ່ນ ຕ້ອງຫາແນວຄຸມມ້ຽນ ເພື່ອເຮົາຊິເຮັດອີກກະ ໂອ້ ຍັງຫຼາຍມື້ ຍັງຫຼາຍມື້ເດ້ຕູ້ເອີຍ. ໂດຍ ໂດຍ ສະບາຍດີອ້າຍ. ຮັລໂຫຼ ໄດ້ຍິນບໍ່ອ້າຍ? ໂອ້ ສັນຍານ ອ່ະ ປະມານນີ້ເນາະ ພີ່ນ້ອງເນາະ. ຮະ ອັນນີ້ ເຈົ້າປ່ຽນກັບເຈົ້າບໍ່ໄດ້ປ່ຽນນີ້ ເຮົາຄື ຄັນບໍ່ມີໄມ້ນີ້ຢ່າແລ້ວ ກໍບໍ່ໄປ ຄົນບໍ່ມີໄມ້ນີ້. ປ່ຽນຈັ່ງໃດເພິ່ນກໍປ່ຽນໃຫ້ ເພິ່ນໜ້າຊິມີຢູ່ດອກ ເພິ່ນໜ້າຊິມີຢູ່ດອກ. ໄມ້ມັນແລກໆແມ່ນຢູ່ ມັນງາມຢູ່ ບາດແລ້ວມັນຕາກແດດຕາກຫຍັງໄປແລ້ວ ມັນກໍເລີ່ມກອບເລີ່ມຫຍັງເນາະ. ໂດຍ ສະບາຍດີນ້ອງຫຼ້ານ້ອຍ ບໍ່ໄດ້ໄປໃສບໍ່ຫຼ້ານ້ອຍ? ບໍ່. ອ້າ ຮ້ອນແຮງອີ່ຫຼີ. ຮ້ອນ. ຝົນຕົກຢູ່ບ້ານອາໄລນີ້ ຢູ່ ອາໄລນ້ອຍ. ພີ້ບໍ່ໄດ້ຕົກ. ຕອນຂ້ອຍຢູ່ບ້ານໜອງໄຊ ຝົນຕົກຈາກໆຢູ່ພີ່ນ້ອງເອີຍເນາະ. ເພິ່ນມາສົ່ງໄມ້ພໍດີຕອນນັ້ນ. ແລ່ນລົງມາແຕ່ບ້ານອັນນີ້ກໍຕົກແລ້ວອາຈານ. ເດ້ ມາອີກແລ້ວເດ້ນີ້. ເມືອຮອດພຸ້ນແຫຼະ ບັດລົງເມືອຊິຕົກປາກທາງ. ໂດຍ ຈັກເນາະ. ຢ້ານແມ່ນຢູ່. ລາຍການເນາະ ຕາມນີ້ແຫຼະ ດຽວໃຫ້ເພິ່ນສົ່ງບິນມາໃຫ້ເບິ່ງວ່າລາຄາມັນຊິເທົ່າໃດພີ່ນ້ອງເອີຍເນາະ. ຊິເບິດຈັກລ້ານເນາະ. ສັ່ງໄມ້ເຮັດເຮືອນໃຫ້ພໍ່ຕູ້ອາເລຍເພິ່ນເນາະ. ລໍເບິ່ງກ່ອນ. ລ້ານ. ລອງບວກ 24 ລ້ານ 3 ແສນ 80 ພັນ. ອັນມີແຕ່ລໍຕົວເລກນຳເພິ່ນບັດນີ້ເນາະ. ອັນນີ້ບິນທີ່ຂ້ອຍເອົາຈົດຈາກທີ່ເຄີຍຊື້ກັບລາວ. ແມ່ນໆ ແຕ່ວ່າຂ້ອຍຊື້ກັບລາວຕະຫຼອດກະ ລາຄານີ້ເນາະ ລາຄານີ້ຕະຫຼອດເລີຍນະ. ລາຄານີ້ ແຕ່ຕອນຂ້ອຍສັ່ງຕອນນັ້ນກໍໜ້າຊິຄືກັນນັ້ນແຫຼະ. ສັ່ງໃຫ້ອັນອີຫຍັງ ຢູ່ບ້ານອັນນັ້ນນ້ອງປູນານະ ກະເຈົ້າດຽວກັນກັບບ່າວບຸນສັ່ງນັ້ນແຫຼະ ພີ່ນ້ອງເອີຍເນາະ. ກໍມີແຕ່ລໍທາງອ້າຍເພິ່ນສົ່ງບິນມາໃຫ້ເບິ່ງເນາະ. ຄັນວ່າອອກມາລາຄານີ້ກໍຄືແບບສັ່ງເລີຍຫັ້ນນະ ສັ່ງມາເລີຍເນາະ. ຄືທາງບ່າວບຸນສາລະວັນເພິ່ນ ປະມານນັ້ນເນາະ. ອ່ະ ໄປ ໄປຫາພໍ່ຕູ້ອາເລຍ ໄປບອກລາຄາໄມ້ຄ່າວໆກ່ອນເນາະ. ໄປບອກຄ່າວໆ ເພື່ອວ່າລາວ ດຽວຊິຕົກໃຈອີກຈັກ. ຕູ້ ລາຍການນັ້ນນະ ສັ່ງຊື້ໄມ້ມາແລ້ວໄດ໋ ຊຸມຂ້ອຍເຮັດຄ່າວໆໄດ໋ນີ້. ນີ້ ເຈົ້າວ່າເທົ່າໃດນີ້? ເອົ້າ ເຈົ້າວ່າເທົ່າໃດນີ້? ຫຶ? ເຮົາບໍ່ຮູ້ຈັກແລ້ວ. ເທົ່າໃດ? ມັນຄືບໍ່ຮອດພຸ້ນອາຈານ. ຈັກແລ້ວ ເອົາຄຳນວນ ເອົາຄຳນວນຄືຫຼາຍ. ອອກມາເທົ່າໃດເກາະ? ເຮືອນຫຼັງສຳເລັດ 24 ລ້ານ ເຮືອນນ້ອງໄຊພຸ້ນເດີ. ເອີ ມັນຫຼາຍໂພດເນາະ. ຜິດພາດທາງເຕັກນິກບາດນີ້ພີ່ນ້ອງເອີຍ. ເດີ ຟັງຈາກລາວເດີ. ໂດຍ ບໍ່ ເຮົາຄຳນວນຜິດຕິ. ນີ້ລວມທັງເບິດນີ້ ຖືກຢູ່ປະມານຢູ່ 17 ລ້ານ 7 ແສນ. ໂອເຄ ສະ ມັນຕ່ຳກວ່າກໍດີແຫຼະ. ຊຸມເຮົານີ້ຄິດຜິດ ຫ່າງກັນ 7 ລ້ານເລີຍ. ແມ່ນ ຊຸມເຮົາຄິດຜິດ ຄິດຫຼາຍພ້ອມນະ. ຜິດຕົວໃດ ເບິ່ງອາຈານ ຜິດຕົວໃດ. ໂອ້ຍ ພີ່ນ້ອງເອີຍເນາະ ທາງອາຈານໃສ່ເລກສູນຫຼາຍໂພດເນາະ ຂ້ອຍວ່າ. ບໍ່ແມ່ນ ໃສ່ເລກສູນຫຼາຍກໍບໍ່ກ່ຽວ ມັນກະແສນປາຍຄືເກົ່າ. ຍົກຕົວຢ່າງ ຍົກຕົວຢ່າງຊື່ໆ ໄມ້ແປ້ນນະ ໄມ້ເບິ່ງ ລາຄາເທົ່າໃດ 5 ລ້ານ 5 ລ້ານ 2 ແສນກີບ. 5 ລ້ານ ຈຳນວນເທົ່າໃດ 40 ບໍ່? 40 ແຜ່ນນີ້ ຄູນ 130,000. ແມ່ນ 5 ລ້ານ 2 ຖືກ 5 ລ້ານ 2 ຖືກນີ້. ເອົາ ແລ້ວກະອັນນີ້ໄມ້ 48 ນີ້ 60 ນີ້. ເອົາ 60 60 ນີ້ ເອົາ ຄູນ 85,000 ເນາະ. 5 ລ້ານ 1 ແສນ ນີ້ຖືກນີ້. ເອົາ ເອົາ ຂ້ອຍກໍວ່າຂ້ອຍຜູ້ໜຶ່ງແຫຼະນະ. ບັດນີ້ ອັນນີ້ໄມ້ 5 ຄູນ 10 ນີ້ 80 ໂຕນີ້. ເອົາ 80 ຄູນ ຄູນເທົ່າໃດ ລາຄາເທົ່າໃດ? ຍັງເດີ 2 ແສນເທົ່າໃດເຈົ້າເວົ້າ? ບໍ່ແມ່ນ 2 ແສນໂຕເທິງເດ້ອາຈານ ໂຕນີ້ບໍ່? ໄມ້ໂຕ 10 ບໍ່? ຖືກຢູ່ 18 ລ້ານ 5 ອໍ 18 ລ້ານເພີ່ມຂຶ້ນມາບັດນີ້. ເອົາ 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 ໃຜຖືເອົາໃໝ່ ເອົາໃໝ່ ເອົາ ອັນ ຄັນເພິ່ນສົ່ງມາອີກບາດນີ້ກໍຊິ ຖືກສອງລາຍການແລ້ວເນາະ. ແມ່ນ ເອົາເນາະ ຄືຊິອັນຖືກທີ່ເຮົາໄລ່ບໍ່ຈັກບາດນີ້ເນາະ. ຄູນໄມ້ໂຕນີ້ ຫ້າ ຊິຂຽນບິນສົ່ງໃຫ້ເດີ ບໍ່ບຸນເດີ. ໂອເຄ ແລ້ວກໍ ລາວກໍຄຳນວນຄ່າວໆຊື່ນະ ລາວກໍ ໂອ້ຍ ມັນຕ້ອງເປະໆໄດ໋ເນາະ. ເຮົາກໍ ມັນແປວ່າສະຖານະການເລັ່ງດ່ວນກ່ອນເນາະ. ໂດຍ ໂອເຄ ອ້າຍ ຫາເບິ່ງຂອງເຮົາກ່ອນນະ ຂອງເຮົາ ວ່າມັນຊິ 18 ລ້ານເນາະ. 5 ຄູນ 10 80 ໂຕ. ເຮັດເບິ່ງເດີ ລຸ້ນນຳກັນພີ່ນ້ອງເນາະ ແບບວ່າມັນ ຄູນ 10 ນີ້ 80 5 ຄູນ 10 ນີ້ 132,000. ໂອເຄ 132,000. ຈັກໂຕ? 80 ໂຕ. 80 ໂຕ 10 ລ້ານ 560,000. ພີ່ ຂອງຂ້ອຍແຮງ 4 ບາດນີ້ 10 ລ້ານ 4 ຂອງຂ້ອຍນະ. ສະແດງວ່າຂ້ອຍກົດລາຄາແບບຕ່ຳລົງໂຕນີ້. ແລ້ວກໍໂຕນີ້ ໂຕເທິງອັນນ່າ ໄມ້ 230,000 ເນາະ. ແມ່ນໆ 16 ໂຕ. 16 ຄູນ 230,000 3 ລ້ານ 680,000. ຖືກເບິດແລ້ວເນາະ. ແມ່ນໆ ໂຕນີ້ຖືກ ໂຕນີ້ ໂຕເທິງນີ້ຖືກ ແຕ່ວ່າໂຕນີ້ນີ້ມັນຕ້ອງຂຶ້ນມາຫວ່າງຫ້າໂຕນີ້. ໂດຍ ມັນຕ້ອງຂຶ້ນມາຫວ່າງຫ້າ 10 ລ້ານ 540,000 ເນາະ. ມັນກໍຕົກຢູ່ ມັນຊິມີ ມັນກໍ 24 ລ້ານກັບ 480,000 ແມ່ນລະວະ ເນາະ 5 ລ້ານ 2 ເນາະ ບວກ 5 ລ້ານ 1 ເນາະ ບວກ 10 ລ້ານ 540,000 ເນາະ ເມື່ອກີ້ເນາະ. ແມ່ນ 10 ລ້ານ 540,000 ບວກ 3 ລ້ານ 680,000 ເນາະ. 24 ລ້ານ 520,000. ແມ່ນ ກໍຊິປະມານ 24 ລ້ານ 520,000 ກໍຊິຄືກັນຫັ້ນແຫຼະ ລາວໄປ ຕອນນີ້ລາວໄປຄຳນວນເບິ່ງນະ ລາວໄລ່ ລາວແບບ ລາວໄລ່ຄ່າວໆຊື່ ແຕ່ວ່າໄດ້ 18 ລ້ານກໍດີແລ້ວເນາະ. ແມ່ນ ຖ້າໄດ້ສ່ຳນັ້ນກໍຄືແບບໂຕນີ້ນະກໍຫຼຸດລົງມາຫຼາຍເລີຍນີ້ ນີ້ກໍ ເອົາ ລໍຊົມເບິ່ງ. ໂດຍ ເນາະ ລາວຊິຄຳນວນປະມານຊ່ວງແລງແຫຼະ ຖ້າເບິ່ງນີ້. ລາຍການທີ່ຂ້ອຍເອົາມາກິນນີ້ ຂ້ອຍໄປໃຫ້ທາງຮ້ານເພິ່ນຄຳນວນໃຫ້ ຍັງຢູ່ນີ້ ລາຍການທີ່ ໂອ້ ເພາະວ່າເປັນລາຍການໄມ້ ໄມ້ແບບດີເລີຍ ແມ່ນເນາະ ໄມ້ອັນ ເປັນໄມ້ ໄມ້ຮ້ອຍເນາະ ໄມ້ຮ້ອຍເລີຍນີ້ນະ ແບບວ່າໄມ້ເພິ່ນ ໂອ້ ຄັດມາຢ່າງດີເລີຍພີ່ນ້ອງເນາະ. ຈາກ 230,000 250,000 ເປັນ 250,000 ໂຕນີ້ກໍ ຈາກ ໄມ້ ອັນນີ້ 200,000 ອັນນີ້ຫາ 160,000 132,000 ເມື່ອກີ້ນີ້ 132,000 ບໍ່ຂອງເຈົ້າ? ແລ້ວກໍໂຕນີ້ໄມ້ 48 ນີ້ ເສັ້ນໜຶ່ງກໍປະມານ 120,000. ໂອ້ ຕ່າງຫຼາຍອີກເນາະ ອັນນີ້ ມັນເປັນໄມ້ຍາງເບິດທຸກຢ່າງເລີຍເນາະ. ເພິ່ນໃຫ້ເພິ່ນຄຳນວນຄ່າວໆມາພີ່ນ້ອງ 32 ລ້ານ ສ່ຳ ໄອ້ຕູ້ເອີຍ ເງິນຢູ່ນຳເຮົາມີນີ້ຄືແບບຈົບໄປເລີຍ. ໂດຍ ເອົາ ລໍຕິດຕາມເບິ່ງນຳກັນອີກເນາະ. ໂອເຄ ຕໍ່ມາຕອນໃດເນາະ. ໂອເຄ ໂອເຄ ໂດຍ ໂດຍ ໂດຍ. ຈັ່ງໃດກໍເລື່ອງເສົາກໍດຽວເພິ່ນຕິດຕໍ່ມາອີກເທື່ອໜຶ່ງເນາະ. ຖ້າເຂົາຕິດຕໍ່ໄດ້ ປ່ຽນໄດ້ກໍໃຫ້ເພິ່ນເອົາໂຕດີມາໃຫ້ແຫຼະເນາະ. ບໍ່ໃຫ້ເອົາມາແລ້ວມັນແຕກຄືເກົ່າ ມັນບໍ່ຄັກປານໃດເນາະ. ໂດຍ ຊິລົງໃຫ້ເພິ່ນຕື່ມເດີ. ໂດຍ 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 ເພາະວ່າທາງແມ່ເພິ່ນກໍໂທຫາບ່າວບຸນຢູ່ພີ່ນ້ອງເນາະ ກໍຖືວ່າເພິ່ນຈະຂໍເງິນຊື້ເສົາຫັ້ນແຫຼະ. ໃຫ້ເອົາໂຕດີໆໃຫ້ທາງໂຕ ຕູ້ເພິ່ນແດ່. ໂດຍ. ຢາກໃຫ້ເອົາໂຕແຕກໂຕແປງຫັ້ນນະ. ເພິ່ນ ເຮັດໂຕດີ ເພິ່ນກົບ ເພິ່ນກົບບໍ່ໄດ້ແຕກໃຫ້ແນ່ ເອົາແລ້ວບໍ່ມີໃໝ່ຍາກ. ເອົາ ປະມານນັ້ນເນາະອາຈານເນາະ. ໂດຍ ໂດຍ. ມີແຕ່ອັນນັ້ນລາຍການອອກມາແລ້ວກໍຄືແບບສັ່ງໄປເລີຍ. ໂດຍ ໂດຍ. ແບບວ່າມັນລໍບໍ່ໄດ້ແລ້ວພີ່ນ້ອງເນາະ ເພາະວ່າໜ້າຝົນແຫຼະ. ແມ່ນ ຄື ຮຶມໆໆມາຢູ່ຕະຫຼອດເລີຍເນາະ. ເອົາ ໂອເຄ. ເວລາໄມ້ມາກໍຄືມີແຕ່ລຽງມ້ຽນໃຫ້ມັນງາມໆ. ໂດຍ ເພາະວ່າເພື່ອເຂົາເຈົ້າຊິເຮັດ. ໂດຍ. ຕູ້ເອີຍເນາະ ຖິ້ມໄວ້ລະເງິງລະງາງ ມັນກະຊິຄົດຊິງໍ ມັນເປັນໄມ້ໃໝ່ເດ້. ໂດຍ. ເອົາ ໄມ້ຮອງຂຶ້ນ. ແມ່ນ ແມ່ນ ແມ່ນ. ໄມ້ຮອງຂຶ້ນ ວິດພື້ນ ຄອກຄັກແນ່ແລ້ວເນາະ. ແມ່ນ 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 ເຮັດຄອກມ້ຽນ ແລ້ວກໍລັດມ້ຽນເລີຍເນາະ ບໍ່ໃຫ້ມັນຫ້າວມັນຫຍັງ. ຫຼາຍມື້ຢູ່ ເພື່ອລາວຊິແລ້ວບ້ານນ້ອງໄຊກໍໄດ້. ໂດຍ. ເພາະວ່າລາວເຮັດຢູ່ສອງຄົນຢູ່ຫັ້ນ. ໂດຍ. ເພາະວ່າເວົ້າລາຄາບໍ່ລົງໂຕກັນເລີຍ ກໍແລ້ວ ລາວກໍເລີຍວ່າ ເອົາ ເຮັດສອງຄົນກໍໄດ້. ຫາກຕອນນີ້ຫາກກໍ່ໄດ້ຫຼາຍແລ້ວ ຊິແລ້ວແລ້ວແຫຼະ. ຍັງເຫຼືອແຕ່ອັນນັ້ນ ຍັງເຫຼືອແຕ່ເທພື້ນ ແລ້ວກໍອັນແອ້ມໄມ້ພາເຊລາແຫຼະ ແລ້ວກໍໂບກເທົ່ານັ້ນແຫຼະເນາະ ພີ່ນ້ອງເອີຍເນາະ. ບໍ່ຈ້ະ ວ່າບ້ານນ້ອງ ນ້ອງໄຊ ເວົ້າຜິດແລ້ວ. ໂດຍ ພີ່ນ້ອງເນາະ. ຂໍອະໄພຫຼາຍໆ. ໄປເລີຍເດີຕູ້ເດີ ຢູ່ດີມີແຮງ ໄວ້ພໍ້ກັນຊັ້ນເນາະ. ຂໍໂຕລຳລາກ່ອນເນາະ. ໂດຍ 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 ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ດຽວຖ້າເບິ່ງຖ້າຊົມເນາະ ເລື່ອງໄມ້ເລື່ອງຕໍເຮືອນເນາະ ເຮືອນນ້ອງວ່າຊັ້ນ ເຮືອນພໍ່ຕູ້ ພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເລີຍ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ. ໄວ້ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງ. ໂດຍ.